ມີຢູ່ສອງໂຕເນາະ ງົວເຈົ້າເນາະ. ໂດຍ ມີຢູ່ສອງໂຕຢູ່ນີ້. ຂາຍບໍ່? ບໍ່. ຮະ? ຂາຍບໍ່? ໂດຍ ເອົາ ໂຕ ຄັນວ່າເຂຍ່າແບບເຕັ້ນໄດ້ນີ້ຫັກນະເນາະ. ລອງເຂຍ່າເບິ່ງຢູ່ຫັ້ນເນາະ. ບໍ່ລະ ຈັ່ງໃດກະຢ້ານມັນຫັກ ບໍ່ມີບ່ອນນອນແຫຼະ. ເອີ ນະ ກ່ອນນະ. ໂອ້ຍ ເຫັນບໍ່ ຂ້ອຍຍົກໄດ້. ໂອ້ ຄືວ່າແລ້ວ ຂ້ອຍບໍ່ຢາກຍົກຊັ້ນນະ. ຍັງນີ້ ໂອ້ ໃຈເຢັນ ໃຈເຢັນ ໃຫ້ເຮືອນແລ້ວກ່ອນເດ້ນີ້ເນາະ ມີໝ່ອງນອນໄດ້ແບບນີ້. ເວລາມ້າງນີ້ກໍເອົາອອກ. ໂອ້ ແມ່ນຢູ່ນີ້ເນາະ. ປາດໂທ້ ໂຫດດີໆນີ້ເນາະ. ເອົາ ໂອ້ ເບົາໄລພາລຸຍ ຄ່ຳໄວເນາະ. ແມ່ນ. ແຕ່ວ່າເສຍຢ່າງດຽວກະມັນຄ່ຳໄວເດ້ ບໍ່ແມ່ນ? ໂອ້ ໂອ້ຍເນາະ ພີ່ນ້ອງເອີຍ ເວົ້າຜິດເວົ້າຖືກແຫຼະ. ເອົາ ຕາມນັ້ນແຫຼະເນາະ ພໍດີເປີດພາບມາກະຕອນແລງພີ່ນ້ອງເນາະ ມາຢູ່ເຂດທາງໜອງລັງ ໜອງລັງ ຫຼືວ່າເດັກລ້ຽງງົວເນາະ. ໂດຍ ສາວນ້ອຍລ້ຽງງົວ ສາວນ້ອຍລ້ຽງງົວກະແມ່ນພີ່ນ້ອງເອີຍເນາະ. ໂດຍ. ໂທ້ ເອົ້າ ຍັງເດັກມາກັນມາແຕ່ໃສ ຄືມີແຕ່ເຫັດແຕ່ຫອນແທ້ນີ້? ນ້ອງເພິ່ນເອົາໃຫ້ໄດ້ບໍ່? ເພິ່ນເອົາໃຫ້ໄດ້. ເຫັດປວກບໍ່? ແມ່ນ. ລ້າງຮຽບຮ້ອຍແລ້ວບໍ່? ແລ້ວລ້າງແລ້ວ. ໂອ້ ຄັກແລ້ວນີ້ເນາະ. ໂດຍ ເອົາ ດຽວຈັກໜ້ອຍກ່ອນຊະພີ່ນ້ອງເອີຍ ພໍດີເຂົ້າມາຫາສອງຮອບແລ້ວ ລາວບໍ່ຢູ່. ບໍ່ມີຂ່າວດີເຈົ້າ ລ້ຽງງົວ. ບໍ່ ບໍ່ມີ. ຍັງບໍ່? ຂ່າວດີກໍນຳໝູ່ຄູ່ຫັ້ນແຫຼະ ບໍ່ຄ່ອຍເຂົ້າມານີ້ຍາກແຫຼະທາງນີ້. ຍາກຢູ່ ທາງບໍ່ໄລກັບພີ່ ນ້ອງ ຍາກແຫຼະ. ຄັນວ່ານັ້ນກໍໄປດັນນຳກັນແດ່ເດີ ຜູ້ທາງບ້ານສະທຶມພຸ້ນ. ບ້ານຫຍັງ? ໃຜນະ? ບ້ານສະທຶມ ແລ້ວກໍທາງແມ່ນ້ອງເອິງນຳ ພີ່ນ້ອງເອີຍເນາະ. ຕອນນີ້ກໍເພາະວ່າຍັງຂາດງົບຫຼາຍຢູ່. ໄປ ວ່າຊິເຂົ້າຢູ່. ຂ້ອຍເຂົ້າໄປແລ້ວມື້ເຊົ້ານີ້ ບໍ່ພໍ້ລະ. ແມ່ນ້ອງເອິງນະ. ແມ່ນ. ລາວໄປອາບນ້ຳຢູ່ຫ້ວຍ. ອໍ ອາບນ້ຳຢູ່ຫ້ວຍ ໄປຊັກເສື້ອຜ້າໜ້າແພ ລາວຫາກະຟື້ນ ຫາກະປ່ວຍ ລາວກະຫາກະເຊົາ. ຊື້ເກືອແຮ່ວ່າຊິເອົາໄປໃຫ້ລາວ ໄປບໍ່ພໍ້ລາວ. ສົ່ງກິນຊັກ ເຂົາກະເມື່ອຍເດ້ ສົ່ງກິນເລີຍ. ເຈົ້າຂອງກໍເມື່ອຍນີ້ຕິ? ແມ່ນ ເຈົ້າຂອງກໍເມື່ອຍເດ້. ແມ່ນແຫຼະ ສົ່ງກິນເອງຊະ. ສ່ວນຫຼາຍກໍເບິ່ງແຕ່ຄົນອື່ນ ເຈົ້າຂອງນະກໍ ໂດຍ ລືມໄດ໋. ແມ່ນ. ຂ້ອຍແຫຼະຄົນໜຶ່ງສ່ວນຫຼາຍນີ້. ເນາະ ເອົາ ກະຫັ້ນແຫຼະພີ່ນ້ອງເດີເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນພີ່ນ້ອງເນາະ. ມາຢູ່ທີ່ບ້ານສຳຫາ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ກະຊິມາຢ້ຽມມາຢາມທາງນ້ອງລັງເນາະພີ່ນ້ອງເນາະ. ກະ ແຕ່ກ່ອນອື່ນ ກ່ອນຊິເຂົ້າໄປຢ້ຽມຢາມ ຊິເຊັກເບິ່ງໄມ້ກ່ອນພີ່ນ້ອງເອີຍ. ສາມມື້ແລ້ວ ຍັງບໍ່ໄດ້ມາບໍ່? ຕົວະໄດ໋ ເບິ່ງນີ້ ເບິ່ງ ເຮັດລາວເບິ່ງ. ໄມ້ເຮືອນນ້ອງລັງ ຄືວ່າຊິມາມື້ນີ້ ບໍ່ໄດ້ມາບໍ່? ບໍ່ໄດ້ ວັນຈັນລະເມືອເດ້. ບໍ່ໄດ້ແລ້ວນີ້ພີ່ນ້ອງເອີຍ. ວັນຈັນລະເມືອແລ້ວ. ລະເບຣກໄວ້ກ່ອນ. ສາມມື້ນີ້ແຫຼະ ມັນຍັງບໍ່ໄດ້ຕິດຕໍ່ມາຢູ່. ຄັນວ່າບໍ່ໄດ້ກໍໃຫ້ແຈ້ງບອກກໍໄດ້ເນາະ. ຂ້ອຍຢ້ານບໍ່ທັນຫຼາຍກວ່າບໍ່ຈັກ ເພາະວ່າມາທາງນີ້ກໍສີ່ຄິວແຫຼະ. ບໍ່ໄດ້ ບໍ່ໄດ້ກໍຂໍໃຫ້ແຈ້ງບອກກັນຊະ ເພາະວ່າມັນ ແມ່ນ ເຮົາບໍ່ໄດ້ລໍເນາະ. ບາງເທື່ອ ບາງເທື່ອກໍເຮົາຊິໄດ້ໄປເຂດໃໝ່ເນາະ. ໂດຍ ບາງທີໄດ້ກັບບ້ານຈັ່ງຊີ້ນະພີ່ນ້ອງ ເຜື່ອໄວ້ໄດ໋. ເບິ່ງໂທເບິ່ງກ່ອນ. ໂທເບິ່ງກ່ອນພີ່ນ້ອງ ແປັບໜຶ່ງ. ໂອ້ ໄຄຢູ່ ມື້ນີ້ມັນບໍ່ໄດ້ຕົກ. ໂດຍອ້າຍ ໂດຍ ຍິນຢູ່ບໍ່ອ້າຍ? ໄດ້ຍິນຢູ່. ໂດຍ ອັນເປັນຈັ່ງໃດເນາະໄມ້ເຮົາ? ມື້ອື່ນໃຫ້ເຂົາໄປສົ່ງເລີຍກໍໄດ້ ມື້ອື່ນຄັນຝົນບໍ່ຕົກ. ມື້ອື່ນເນາະ. ເຈົ້າ ເຈົ້າ. ໂດຍ ເພາະວ່າຢາກ ໂດຍ ເພາະວ່າຢາກເຊັກເບິ່ງກ່ອນນະ ບາງເທື່ອບາງທີຢ້ານເຮົາໄດ້ກັບບ້ານກ່ອນແຫຼະ ຢ້ານມັນອັນນັ້ນ ມັນເຫິງຫັ້ນນະ. ໄດ້ ມື້ອື່ນຊິໃຫ້ເຂົາໄປສົ່ງມື້ອື່ນ. ແຕ່ວ່າຝົນນີ້ກໍຊົງຊິຢຸດແລ້ວມັ້ງ ມື້ນີ້ກໍບໍ່ເຫັນຕົກມື້ນີ້ເນາະ. ຕົກຊ່ວງເຊົ້າເນາະ. ມື້ນີ້ກໍຕົກແຕ່ຕອນເຊົ້າ ຕອນມາກໍຢຸດຕອນທ່ຽງ. ຕົກຊ່ວງເຊົ້ານະ. ຊັ້ນກໍປະມານທ່ຽງເນາະ. ມື້ນີ້ ມື້ອື່ນ ເຫັນແດດ ໃຫ້ເຂົາໄປສົ່ງມື້ອື່ນ. ໂດຍ ອັນ ຄັນວ່າເຂົາມາກໍໂທແຈ້ງບອກເຮົາລ່ວງໜ້ານັ້ນກ່ອນເດີອ້າຍເດີ. ເຈົ້າ ເຈົ້າ. ໂດຍ ເຮົາຊິໄດ້ ເຂົ້າໄປເບິ່ງຈັດແຈງເບິ່ງເນື້ອທີ່ໝ່ອງວາງໄມ້ວາງຫຍັງກ່ອນຫັ້ນນະ ແລ້ວກໍຊິໄດ້ແຈ້ງບອກທາງຜູ້ເຈົ້າຂອງເຮືອນລາວນຳຢູ່. ໂອເຄ ໂອເຄ. ອໍ ໂດຍໆ ເອົາ ຈັ່ງໃດກໍຕາມນັ້ນເດີ ສາເດີອ້າຍເດີ. ເຈົ້າ ເຈົ້າ. ໂດຍໆ. ຍຸງ ຍຸງຫຼາຍເນາະ ຄ່ຳມັນ ຍຸງຫຼາຍ ໂພດດີ. ໂຕບໍ່ແມ່ນໂຕນ້ອຍໆນະ ເປັນໂຕໃຫຍ່ໆເນາະ. ຄົບເຈັບໆ ຍຸງ ເຈັບກໍຄັນອີກເດ້ ຂຶ້ນ ມື້ນັ້ນນີ້ນະ ມື້ນັ້ນແຜຍັງດຳຢູ່. ໃຫຍ່ດີເລີຍຢູ່ ປັດນີ້ ໂພດດີ ແຄ່ຈົນໄຂ້ ຂ້ອຍຈົນຢ້ານເພາະມື້ນະ ອ້າວ ຍັງແຜຍັງດຳຢູ່ນະ. ແມ່ນເດ້ ຈະຄືເດືອກຄົບເນາະ. ນີ້ພີ່ນ້ອງເອີຍ ເຈັບຄືເດືອກນີ້ນະ ຊ່ຳເບັງຈົນແບບເປັນຕາຢ້ານເນາະ. ພີ່ນ້ອງ FC ເພິ່ນຮູ້ຈັກເດືອກຢູ່ບໍ່ເນາະ ເດືອກຄົບນີ້ ເດືອກ ເດືອກໂຕໃຫຍ່ເດ້ ເດືອກມັນ ເອົາ ຊິກິນຄວາຍໂຕໃຫຍ່. ເຮົານັ້ນຮູ້ຢູ່ ແຕ່ພີ່ນ້ອງເພິ່ນຊິຮູ້ນຳຢູ່ບໍ່ລະ? ວ່າ ຫຼາຍຄົນກໍຮູ້ຢູ່ແຫຼະ. ບາງຄົນກໍ ເດືອກໃຫຍ່ ຫີນນ້ອຍ. ແມ່ນ. ນັ້ນແຫຼະ ເວົ້າແລ້ວກໍ ບາງຄົນກໍຮູ້ຢູ່. ຄັນໃສ່ເສື້ອແຂນຍາວກໍໄຄຢູ່ ມື້ນີ້ບໍ່ໄດ້ເສື້ອແຂນຍາວມາຊ້ຳ ເສື້ອແຂນຍາວຂາດ. ມີແຕ່ວ່າຫັ້ນແຫຼະ ຈັກໜ້ອຍໄປຂຶ້ນໄປຫານ້ອງເພິ່ນກ່ອນຈັກໜ້ອຍເນາະ. ໂດຍ ພໍດີແລ້ວ ອັນນ່າ ມື້ອື່ນກໍຄັນນັ້ນກໍເບິ່ງນຳກັນ ໄມ້ເຮືອນແມ່ນ້ອງເອິງເດີ. ໂດຍ ດຽວຊິແຈ້ງໃນກຸ່ມອີກເທື່ອໜຶ່ງ. ໂດຍໆ ເພາະວ່າຕາມທີ່ລາວແຈ້ງລາວວ່າມື້ອື່ນລາວວ່າ. ອໍ ຄັນຊິບໍ່ເລື່ອນອີກໄດ໋. ຄັນຊິບໍ່ເລື່ອນເນາະ ຄັນຝົນບໍ່ຕົກ ເນາະ. ໂດຍ ເພາະວ່າທີມງານເຮົາກະຈາຍກັນຢູ່ ໄປບໍ່ທັນເດ້ພີ່ນ້ອງ. ນັ້ນແຫຼະ ຍັງວ່າຈະຍັງແຈ້ງນະ ເຮົາໄປຫຼາຍໝ່ອງຫຼາຍບ່ອນແດ່ເນາະ ມັນບໍ່ແມ່ນແຕ່ໝ່ອງດຽວ. ໂດຍ ແມ່ນເອີ ຂ້ອຍໄປນຳໃດຂ້ອຍກໍບໍ່ພໍ້ລາວ ຢາກຄືຂ້ອຍວາສະໜາເຂົາ ລາວບໍ່ຢາກ ບໍ່ສົມພົງກັນຈັກ. ບໍ່ ຄັນຢູ່ໃນຊ່ວງວຽກງານນັ້ນ ບອກລາວວ່າຫ້າມໄປ ລາວກໍບໍ່ໄປ. ຄັນວ່າຊ່ວງແບບດຽວນີ້ລາວມັນບໍ່ຄ່ອຍມີອັນນີ້ນະ. ໄປແລ້ວຈັກລາວໄປຂາຍໜໍ່ໄມ້ ຈັກໄປໃສ. ຂາຍໜໍ່ໄມ້ ສ່ວນຫຼາຍຊິບໍ່ຄ່ອຍພໍ້ລາວ ລາວບໍ່ຄ່ອຍຢູ່ເຮືອນ. ແມ່ນ. ກໍເລີຍເຮັດໃຫ້ຂ້ອຍແບບວ່າມື້ຂຶ້ນມື້ບໍ່ນະ ແບບວ່າບາງມື້ໄປສອງລົບກໍບໍ່ພໍ້. ໂດຍ ເນາະ ໃຊ່ ແລ້ວລະບໍ່ທາງນ້ອງເພິ່ນເນາະ? ແລ້ວລະບໍ່? ໄປຊະ ເດີນທາງກ່ອນເນາະ ເດີນທາງປອດໄພ. ໄປ ນັ້ນແຫຼະເນາະ ດຽວຕາມເມືອນຳຫຼັງພີ່ນ້ອງເອີຍ. ຮະ ຍຸງໄດ໋ ຍຸງຫຼາຍ. ໄປ ດຽວເອົາອັນນີ້ໄປຝາກທາງນ້ອງເພິ່ນ ແລ້ວກໍພູດຄຸຍນຳກັນເລັກໆນ້ອຍໆ ພີ່ນ້ອງເນາະ ເພາະວ່າກໍອອກມາແຕ່ບ້ານນີ້ແຫຼະ ບ້ານພໍ່ຕູ້. ບ້ານພໍ່ຕູ້ນີ້ບໍ່? ບ້ານພໍ່ຕູ້ແກ້ງຫຼວງໃນນີ້. ອໍ ເອົາເງິນໄປມອບໃຫ້ລາວ 9 ລ້ານ. ພໍ່ຕູ້ຂຽວບອງບໍ່? ເຮືອນລາວແລ້ວລະບໍ່? ຮຽບຮ້ອຍແລ້ວ ມີແຕ່ວ່າລໍໃຫ້ລາວໄດ້ຂຶ້ນເຮືອນຂຶ້ນຊານ ນອນຊ່ອງ. ໂອເຄ ຍຸງຫຼາຍ. ໂອເຄເດີ ເດີ. ໄປພີ່ນ້ອງ ດຽວຕາມເມືອນຳຫຼັງ ເອົາຄ່ຳມືດຢູ່ນີ້ກ່ອນ. ໄປ ບຸກຢູ່ເລີຍພີ່ນ້ອງ. ເມື່ອວານນີ້ເຂົ້າມາຢູ່ ເມື່ອວານນີ້ເຂົາເຈົ້າມາສົ່ງໄມ້ ແຕ່ວ່າອັນນີ້ ເນາະ ໂພດອີ່ຫຼີນີ້ເນາະ ຫາດິນມາຖົມໃໝ່ແລ້ວນີ້ພີ່ນ້ອງ. ປ່ຽນລະບົບກ່ອນ ມັນຢາກມືດ. ຊິເດີ ໄປທາງໃດເບິດ? ເອົ້າ ປ່ຽນໂຕແຫຼະ ສະຫຼັບລ່າງແຫຼະ. ເອົາຢູ່ນີ້ຊະເນາະ. ປ້າ ສາມສາວ ອາຍຸເທົ່າກັນບໍ່ນີ້ນະ? ຫຶ? ມີເອື້ອຍ. ຈັກປີນະ? ໂອ້ຍ ໂທລະສັບກໍເຕັມເຄື່ອງລະ. ເປັນຫຍັງນະ? ເຄື່ອງເຕັມ. ອໍ ຕ້ອງໄດ້ລົບອອກຕະຫຼອດ. ລົບແລ້ວ ນ້າບ່າວກໍລົບຄືກັນ. ຄັນເຮົາຖ່າຍຄລິບຕົວໃດທີ່ເຮົາບໍ່ໄດ້ໃຊ້ ແລ້ວເຮົາລົບຖິ້ມເລີຍ ແລ້ວເຮົາຈັ່ງເອົາໃໝ່. ໜ້ອຍທີ່ສຸດໃນໂລກແລ້ວແບບນີ້. ໄດ້ເງິນມື້ໜ້າກ່ອນ. ເບິ່ງກ່ອນ ອັນນ່າ ອັນ ໃສນ້ອງລັງ ງົວຄວາຍເຈົ້າຢູ່ໃສຫະ? ຮະ? ເພິ່ນຂີ້ເມື່ອຍແທ້ເນາະ. ແຕ່ວ່າບັດໄດ້ຍິ້ມຢູ່ກໍບໍ່ໄດ້ເມື່ອຍແລ້ວ. ເອົາ ສະບາຍດີທັງອັນພີ່ນ້ອງເພິ່ນກ່ອນເນາະ. ຫັ້ນແຫຼະພີ່ນ້ອງ ກະສ່ວນໜ້ອຍຍາກໄດ້ຊິມາເຈີຍາມຄ່ຳ ພໍດີນ້າບ່າວຫາກໍອອກມາແຕ່ບ້ານ ອັນນີ້ບ້ານແກ້ງຫຼວງໃນ. ຫຼືວ່າໄປເຮືອນແມ່ຕູ້ອັນນັ້ນບໍ່? ແມ່ຕູ້ແຄວວອງບໍ່? ແມ່ຕູ້ຟັນຫຼໍ່. ແມ່ຕູ້ແຄວວອງ. ເອີ ຕູ້ແຄວວອງຫັ້ນລະ. ກໍເລີຍອອກມານີ້ເລີຍ ມັນໃກ້ແດ່. ໂດຍ. ເອົາ ອັນນີ້ຂອງຝາກ ອັນນ່າ ໄສ້ເດີ ຂອງຍ່າງ. ໂດຍ. ເອົາໄປ ອັນນັ້ນກໍເຮືອນເຈົ້າຈຸໄຟຢູ່ບໍ່? ຈຸ. ເອົາກັບຂະໜົມເອົາໃຫ້ທາງນ້ອງເຈົ້ານຳ. ຂອບໃຈເດີ. ແຕ່ກ່ອນນີ້ທາງນ້ອງລັງນີ້ ມີນ້ອງຊາຍຄົນໜຶ່ງເດ້ເນາະ. ແມ່ນບໍ່? ເສຍແລ້ວ. ແຕ່ວ່າຜູ້ນັ້ນລາວເສຍແລ້ວເນາະ. ໂດຍ. ຢ່າເວົ້າອີກ. ລາວເສຍແລ້ວຜູ້ນັ້ນ ພໍ່ຊຽງເຄີຍເອົາເຂົ້າຕົ້ມຂະໜົມໃຫ້ລາວຢູ່ ຕັ້ງແຕ່ນ້ອງງາມມາປຸກກະທ່ອມເຮືອນນ້ອຍຢູ່ນີ້ນັ້ນແຕ່ກີ້ນະ. ໃສງົວເຈົ້າຢູ່ໃສ? ໄປເບິ່ງແດ່. ຢູ່ໃນຄອກ. ມີຈັກໂຕເກາະ? ສອງ. ສອງໂຕ. ເບິດງົວນັ້ນ ຫ້າຈັກຫົກຄືກັນ ກໍບໍ່ຮູ້ ບໍ່ໄດ້ນັບ. ບໍ່ ອັນສະເພາະງົວເຈົ້າຫັ້ນນະ? ສອງ. ສອງໂຕ. ໂດຍ. ຂາຍບໍ່? ບໍ່ເອົາອີກ ບໍ່ຂາຍ. ນ້ອງໄວ ແມ່ນງົວຄວາຍຫຍັງແຫຼະ. ໄປຍ່າງໄປເບິ່ງກ່ອນຈັກໜ່ອຍເນາະ. ມາມື້ວານນີ້ບໍ່ໄດ້ອັນນີ້ພີ່ນ້ອງ ອັນວ່າໄມ້ເຂົາເຈົ້າມາຄົບແລ້ວບໍ່? ຍັງ. ຈະໄດ້ແຕ່ພວກໄມ້ເສັ້ນຫັ້ນແຫຼະນີ້ເນາະ. ນ້ອງລັງນີ້ເທົ່າໃດເກາະອາຍຸ? ບໍ່ຮູ້ແຫຼະ. ລຸ້ນດຽວກັນບໍ່ ກັບນ້ອງໄຊ? ບໍ່ລຸ້ນແລ້ວ ເພິ່ນເອື້ອຍແລ້ວ ປະມານ 14 ແຫຼະ 14 ຍ່າງ 15. ບໍ່ຮອດ ບໍ່ຮອດ 14. ຈຳອັນນັ້ນນະ ພໍ່ກັບແມ່ເຈົ້າຈຳອາຍຸບໍ່ໄດ້ບໍ່ຊະ? ໄດ້ 13. 13. ໂດຍ. ອໍ 13 ກໍສ່ຳກັນແລ້ວນີ້. ແມ່ນ ສ່ຳກັນແຫຼະ ແຕ່ວ່າບໍ່ໄດ້ຢູ່ບ້ານດຽວກັນ ກໍເລີຍບໍ່ຮູ້ຫັ້ນນະ ວ່າໃຜເກີດກ່ອນ. ແຕ່ວ່າສ່ຳກັນ. ແຕ່ວ່າຕາມເບິ່ງນີ້ກໍຊິແມ່ນນ້ອງລັງນີ້ແຫຼະເປັນເອື້ອຍເນາະ. ແມ່ນບໍ່ ເປັນນ້ອງ. ຮະ? ບໍ່ໄດ້ຈະໄດ້ ເປັນນ້ອງບໍ່ ຄືເປັນເອື້ອຍ? ເປັນເອື້ອຍ. ເປັນເອື້ອຍແລ້ວເນາະ ຕາມບໍ່ແຊງເບິ່ງ ເພາະວ່າລົງ ກໍຊິເປັນເອື້ອຍຫັ້ນລະ ເບິ່ງເອື້ອຍກໍປະມານປີໜຶ່ງເນາະ ບໍ່ຫຼາຍຫຼອກ. ແມ່ນ ປະມານ 14 ແຫຼະ. ເອີ ປະມານ 14 ປີຊະ. ແມ່ນ ປະມານນີ້ແຫຼະ ເຮົາວ່າ. ແຕ່ຂ້ອຍວ່າອາຍຸຕົວເອງກໍບໍ່ຮອດດອກ 14 ຫັ້ນນະ. ແຕ່ເຮົາເວົ້າ ເຮົາເບິ່ງເຈົ້າ 14 ເຈົ້າໜ້າຈະຈຳຜິດແຫຼະ. ຂະໜາດນ້ອງເຈົ້າເພິ່ນກໍອາຍຸ 14 ມາແຫຼະ ຜູ້ເປັນນ້ອງຢູ່ບ້ານເຈົ້ານະ. ເວີຍ ເປັນນ້ອງອາຍຸ 14 ແລ້ວ ນະ ເພິ່ນເປັນເອື້ອຍອາຍຸ 15 ເອີ ອາຍຸ 13. ບໍ່ນະ ຂ້ອຍແບບວ່າເກີດກໍໜ້າຈະເກີດນຳກັນລະ ກັບນ້ອງອອຍຫັ້ນນະ ເກີດນຳກັນ. ນ້ອງອອຍນີ້ບໍ່? ໂດຍ. ນ້ອງອອຍລ້ຽງ ນ້ອງອອຍກໍລ້ຽງງົວຄືກັນ ອັນນັ້ນກໍ ລ້ຽງງົວນຳກັນແຫຼະ. ໂອເຄ ດຽວອັນ ພາເລາະເບິ່ງເຮືອນຊານແດ່ຈັກໜ້ອຍເດີ. ໂດຍ. ໃສ່ໝ່ອງນອນເຈົ້າ ໄປເລາະເບິ່ງກ່ອນເນາະ. ຂຶ້ນໄປເບິ່ງເທິງເຮືອນລາວກ່ອນ. ໃສອັນພໍ່ກັບແມ່ເຈົ້າໄປໃສເບິດຊັ້ນ? ເພິ່ນ ຈັກແມ່ໄປໃສຄືກັນແຫຼະແມ່ ໄປຫຼິ້ນນະ. ໄປຫຼິ້ນບໍ່? ໂດຍ ໄປຖາມໝູ່ນັ້ນ ຢ່າວ່າຖາມເລື່ອງໜໍ່ໄມ້ອີກແລ້ວເພິ່ນ. ຖາມເລື່ອງໜໍ່ໄມ້? ໂດຍ. ເປັນຫຍັງໜໍ່ໄມ້? ເພິ່ນຄວ້າວ່າຈະຫາໜໍ່ໄມ້ຢູ່ໃສຫັ້ນນະ ເພິ່ນຄວ້າກ່ອນ. ຂາຍໜໍ່ໄມ້ບໍ່? ເພິ່ນຄວ້າຊື່ໆ ວ່າມື້ອື່ນຈະຫາຢູ່ໃສແບບນີ້. ເພິ່ນຄວ້າຖາມໝູ່ຫັ້ນນະ ຄວາມໝາຍເພິ່ນວ່າ ຖາມໝູ່ວ່າ ໝູ່ຊິໄປຫາຢູ່ໃສ ແລ້ວເຮົາກໍຈຶ່ງຊິບໍ່ໄດ້ໄປຊ້ຳຮອຍເກົ່າຫັ້ນນະ. ອໍ ປະມານນີ້. ໂອ້ຍ ມັນກະປົງໃໝ່ແລ້ວວ່າເນາະ. ກະປົງແຫຼະ ໝູ່ໄປຫາມື້ນີ້ ໄປຫານຳກັນເທື່ອ. ໝູ່ໄປຫາກ່ອນ ເຮົາໄປຫາ ເຈົ້າເປັນຂັບລົດ. ໄປ ດຽວໃຫ້ທາງນ້ອງລັງຍ່າງພາເລາະເບິ່ງຈັກໜ້ອຍກ່ອນ ພີ່ນ້ອງເອີຍ. ບໍ່ເປັນ ໄປເບິ່ງກ່ອນກໍໄດ້. ໂອເຄ ມັນປຽກໝົດແລ້ວບໍ່? ຍ່າງໄປເບິ່ງງົວເຈົ້າກ່ອນກໍໄດ້. ໄດ້ ໄດ້ຢູ່ມັ້ງເນາະ. ໄດ້. ໄດ້ຍິນວ່າລ້ຽງງົວ. ເອີ ຍັງມືດແດ່ເດີພີ່ນ້ອງເອີຍ. ອໍ ບໍ່ໄດ້ມີຫຼັງຄາບໍ່ນີ້ນະ? ໂດຍ ບໍ່ມີ. ອໍ ເນາະ ພີ່ນ້ອງເອີຍ ຢູ່ແບບຕົມແບບນີ້ເລີຍນີ້ເນາະ. ເຮັດຫຼັງຄາໃຫ້ຈັກ ອັນນີ້ກໍຊົງສີນີ້ຢູ່ເນາະ ພາບຝົນຕົກໂດດ ປ້າ ປຽກເປ້ຍຢືນແບບນີ້ເລີຍບໍ່? ໂດຍ. ຕ້ອງແນມໃສ່ກ່ອນ. ຢາກເຫຼື້ອມຕາແດ່ນະ ອ້າຍເປີດແຟລດ ເພາະວ່າມັນບໍ່ແຈ້ງ. ບໍ່ຕ້ອງແສບກໍໄດ້. ເຈົ້າແສບຕາໃຊ່ບໍ່? ແສບຕາໃຊ່ບໍ່? ອ້າຍເປີດແຟລຊໄປ. ແມ່ນ ແຕ່ເພາະວ່າເຮົາກໍບໍ່ຄ່ອຍແສບປານໃດ ແຕ່ວ່າຕາເຮົານ້ອຍຫັ້ນນະ ກໍເລີຍແບບມາເຮັດແບບນີ້ກໍເລີຍນ້ອຍຂຶ້ນນ້ອຍອີກ. ໂອ້ຍ ເບິ່ງວ່າໃນນີ້ ເອົາ ມາເບິ່ງຄອກງົວລາວພີ່ນ້ອງເອີຍເນາະ ກໍເບິ່ງສະຖານທີ່ກໍເນາະ ມີຢູ່ສອງໂຕເນາະ ງົວເຈົ້າເນາະ. ໂດຍ ມີຢູ່ສອງໂຕຢູ່ໃນນີ້. ຂາຍບໍ່? ບໍ່. ຮະ? ຂາຍບໍ່? ໂຕລະ 3 ລ້ານ. ບໍ່ 3 ລ້ານເຂົາຍັງບໍ່ຂາຍ. ຮະ? ບໍ່. ເອົາໄວ້ລ້ຽງເນາະ. ໂດຍ ເອົາໄປລ້ຽງກ່ອນ ຍັງສາມໂຕ. ໂອ້ ບໍ່ແມ່ນ ຍັງສອງໂຕ. ບັດນີ້ອັນງົວທີ່ເຫຼືອນັ້ນຂອງເຈົ້າ ງົວໃຜຊະນັ້ນເນາະ? ສອງໂຕງົວນ້ອງໄຊ ສອງໂຕນັ້ນງົວຢູ່ບ້ານອາດອນແຫຼະ. ອໍ ເຂົາເຈົ້າເອົາມາຝາກໃຫ້ເຈົ້າລ້ຽງດູແລບໍ່? ຫຶ? ຈູນະ. ເອົາກັບແຫຼະ. ພໍດີລະເນາະ ຄ່ຳມືດແດ່ມື້ນີ້ແຫຼະພີ່ນ້ອງເອີຍ ເຈີນ້ອງລ້ຽງງົວ ນ້ອງລັງ. ລັງເລີຍເນາະ. ລັງຊື່ໆ ແຕ່ເຮົາກະແບບວ່າບໍ່ຄ່ອຍຈື່ປານໃດນະ. ນ້ອງລັງນີ້ແຫຼະເນາະ. ໂອເຄ ໂອເຄ ເອົາ ໄປພີ່ນ້ອງເນາະ ມາເບິ່ງໄດ້. ໂອ້ ຍຸງຫຼາຍເນາະ. ໄປ ມາເບິ່ງເຮືອນລາວກ່ອນບາດນີ້. ນີ້ເຮືອນນ້ອງງາມ ມານີ້ພີ່ນ້ອງ ໃກ້ໆນີ້ ມີແຕ່ໝາກເຄືອໝາກບວບແທ້ນີ້. ໝາກບໍ່ມີບໍ່ນ້ອງ? ບໍ່ມີ. ມີແຕ່ເຄືອບໍ່? ເຮືອນນ້ອງງາມຕໍ່ມານີ້ພີ່ນ້ອງເອີຍເນາະ. ເອົາ ຈັກໜ້ອຍກໍເກີດມີການປຸກສ້າງ. ໄປ ຍ່າງໄປພຸ້ນກ່ອນກໍໄດ້ເນາະ. ໂອ້ ຈູນະ. ເອົາ ເດີນທາງເນາະ. ອັນນີ້ຜ້າວັດມາມຸງ ອັນນີ້ເນາະ ປົກຄຸມ. ໂດ ໃສນະ ຂຶ້ນໄປເບິ່ງກ່ອນ ໃສໝ່ອງຫຼັບໝ່ອງນອນເຈົ້າ ມັນຜ້າຫົ່ມຜ້າແພແບບໃດ? ປຶບ ໃສ ໂອ້ ປະຕູ ໂອ້ ໂດຍ ໃສດອກໄຟນະ ມັນບໍ່ຕິດບໍ່ ດອກນີ້ກະ? ຮະ? ບໍ່ ໄຕ້ແຕ່ດອກດຽວ. ໄຕ້ເບິ່ງຢູ່ ໃຫ້ມັນແຈ້ງໃຫ້ພີ່ນ້ອງປ້າລຸງເພິ່ນເບິ່ງນີ້. ແລ້ວຈັ່ງຄ່ອຍໄຕ້ ຈັ່ງຄ່ອຍປິດກໍໄດ້. ລອງສຽບເບິ່ງ. ອໍ ໂພດດີໆນີ້ເນາະ. ຜ້າກະຈາດເນາະ ມັນຫັກ. ໂອ້ຍ ຕົກຫຼາຍຄົນເລີຍເດ້ ຕົກຫຼາຍຄົນເລີຍເດ້ນີ້ເນາະ. ຫຼຸດບໍ່ໄດ້ເນາະນີ້. ໂອ້ ໂອ້ ດີໆ ອັນນີ້ເນາະ. ໃຊ້ນ້ອງລັງ ອັນນີ້ໝ່ອງໜຶ້ງເຂົ້າ ອັນນີ້ເນາະ. ໜຶ້ງເຂົ້າ ໜຶ້ງນ້ຳ. ເບິ່ງພີ່ນ້ອງເອີຍ. ອັນນີ້ແຫຼະ ໃຊ້ໝ່ອງນອນເຈົ້າຢູ່ໃສ? ຢ້ານມັນຫັກນະ ເຮົາຂຶ້ນເຮົາໄປບໍ່ໄດ້ດອກ ສຳອາຍໄປບໍ່ໄດ້ດອກ. ໃສ ບໍ່ ສ່ອງເບິ່ງກໍໄດ້ ສ່ອງເບິ່ງກໍໄດ້. ໄດ້ ເຄີຍເຂົ້າໄດ້ ແຕ່ວ່າສຳອາຍເຂົ້າບໍ່ໄດ້ດອກ. ໂອ້ ບໍ່ໄປໄດ້ ຢ້ານອັນນັ້ນເນາະ. ສ່ອງເບິ່ງກໍໄດ້. ເອົາ ນີ້ບໍ່? ໃຫ້ໄປ ນີ້ ຍ່າງແຮງບໍ່ໄດ້ເດ້ນີ້ເນາະ. ໂດຍ ເອົ້າ ຄັນວ່າເຂຍ່າແບບເຕັ້ນເດ້ນີ້ ຫັກໂລດນະເນາະ. ລອງເຂຍ່າເບິ່ງຢູ່ຫັ້ນເນາະ. ບໍ່ລະ ຈັ່ງໃດກະຢ້ານມັນຫັກ ບໍ່ມີບ່ອນນອນແຫຼະ. ລໍໃຫ້ອັນນັ້ນກ່ອນ ລໍໃຫ້ມ້າງກ່ອນ ແລ້ວຄ່ອຍເຊັດໃຫ້ເບິ່ງ. ແຕ່ນີ້ບໍ່ທັນໄດ້ອອກມ້າງ ຊ້ຳ. ໂອ້ຍ ໃຫ້ເບິ່ງອັນນີ້ ບໍ່ ນີ້ໝ່ອງນອນເຈົ້ານີ້ເນາະ. ນີ້ຜ້າຫົ່ມຜ້າແພ. ໂອ້ ຄັນບໍ່ມີມຸ້ງນີ້ ຍຸງນີ້ບໍ່ເວົ້າເດ້ນີ້ເນາະ. ຫຼາຍບໍ່ຍຸງ? ຫຼາຍ. ຄັນຊິໃຊ້ຢາກັນຍຸງກໍຢ້ານໄຟໄໝ້ເຮືອນອີກບາດນີ້ເນາະ. ມັນມີແຕ່ໄມ້ຜ້າກະຈາດແດ່. ນອນກັບໃຜອັນນີ້ຢູ່ນີ້ເນາະ? ນອນຜູ້ດຽວ. ອັນພໍ່ກັບແມ່ນະນອນຢູ່ໃນເຮືອນໃຫຍ່ພີ້ເນາະ. ໂດຍ. ຜູ້ດຽວແຫຼະ ນອນຫຼາຍຄົນຄືຊິຮັກໝົດເລີຍແຫຼະ. ແຕ່ນອນຄົນດຽວນີ້ກໍຍັງຢ້ານຢູ່ບໍ່? ບໍ່. ຫຼັງຄາເດ້ ມັນດີບໍ່? ຫຼັງຄານີ້ບໍ່ໄດ້ຫັກບໍ່? ບໍ່ ບໍ່ໄດ້ຫັກ. ໃຊ້ເບິ່ງຫາ ເບິ່ງຊັ້ນເບິ່ງເດີ. ໂອ້ຍ ແໜ້ນຢູ່ເນາະ. ນີ້ຫວາ? ເອົາ ຍົກໄດ້ເດ້ ຂ້ອຍຍົກນີ້ເດ້. ໃສນະ? ນະ ໂອ້ຍ ເພິ່ນບອກຂ້ອຍຍົກໄດ້. ໂອ້ ຂ້ອຍເວົ້າແລ້ວ ຂ້ອຍບໍ່ຢາກຍົກຊັ້ນນະ. ຍັງນີ້ ໂອ້ ໃຈເຢັນ ໃຈເຢັນ ໃຫ້ເຮືອນແລ້ວກ່ອນເດ້ນີ້ເນາະ. ມີໝ່ອງນອນໄດ້ແບບນີ້. ເວລາມ້າງນີ້ ຂ້ອຍຊິເຮັດໃຫ້ເບິ່ງ ຂ້ອຍເວົ້ານະ. ເພາະນີ້ເຮັດຄ່ອຍໆເນາະ. ເພາະເຈົ້າຈົມໝ່ອງມືເຈົ້າບໍ່ກີ້ນີ້? ນີ້ບໍ່? ມີຄັ້ງດຽວນີ້. ເຮັດ ນີ້. ອໍ ໂອ້ຍ ຄືຈັກໜ້ອຍກະສອງມືນີ້ຄືຊິເອົາອອກໄດ້ເລີຍ. ໂພດດີໆນີ້ເນາະ. ເພາະມັນໜຶ່ງມາມັນ ອັນໝ່ອງຄ້ຳນີ້ມັນຫຼຸດເບິດເນາະ. ແຖວນີ້ເດ້ຊະນ້ອງ ແຖວຢືນນີ້ເດ້ຊະ ຫຼຸດເບິດແລ້ວບໍ່ ແຖວເຈົ້າຢືນນີ້? ບໍ່ ບໍ່ໄດ້ຫຼຸດ. ໂອ້ຍ ບໍ່ໄດ້ຫຼຸດແລ້ວນະ. ເອີຍ ຫຼັ່ນແຫຼະ. ໂອ້ ຈັກມັນເປັນແນວໃດຄືກັນເນາະ. ເວລາເຮົານອນເຮົາບໍ່ຮູ້ ບໍ່ຮູ້ໂຕຫຍັງເລີຍ. ເບິ່ງອັນນີ້ກະ ບໍ່ຕ້ອງກໍໄດ້ ບໍ່ຕ້ອງເຮັດກໍໄດ້. ຮະ? ອັນ ບໍ່ ເວລາເຈົ້າເຂົ້ານອນນີ້ ເຈົ້າຍ່າງເຂົ້າແບບໃດນີ້ນະ? ຍ່າງໄປຊື່ໆ. ຄ່ອຍບໍ່? ເຮັດຄ່ອຍຍ່ອງເຂົ້າໄປບໍ່? ໂດຍ ບາງເທື່ອຂ້ອຍອາດຈະ ນີ້ແຫຼະຂ້ອຍລົ້ມ ລົ້ມຈົນປາກແຕກ. ແມ່ນ. ລົ້ມໃນເຮືອນນີ້ບໍ່? ນີ້ຂ້ອຍລົ້ມຢູ່ບ່ອນນີ້. ຂ້ອຍຊິຍ່ຽວອັນນັ້ນແຕ່ບໍ່ໄດ້. ລົ້ມແຕ່ເຫິງແລ້ວບໍ່ນີ້ນະ? ມື້ວານ ມື້ວານມື້ຊືນນີ້ແຫຼະ. ເອີ ບໍ່ໄດ້ດົນດອກ. ແບບວ່າຍ່າງນີ້ຄ່ອຍຫຍໍ້ໆເຂົ້ານີ້ໄປບໍ່? ໄດ້ ເວລາຂ້ອຍ ມື້ຂ້ອຍວິ່ງນີ້ ໂອ້ຍ ຂີ້ລະ ຕັງ ຕັງ ໄຫຼ. ຄັນວ່າຍ່າງແຮງນີ້ແມ່ນບຸ້ມໂລດນະເນາະ. ໂດຍ ເພາະວ່າຂ້ອຍຍ່າງແຮງແລ້ວ ປາກຂ້ອຍຊິເປັນແນວນີ້ຊີ້ນະ. ໂອ້ ຂ້ອຍບໍ່ເຄີຍ ຄັນຊິເວົ້າກໍຍ່າງແຮງຍ່າງໄວ ເຫດເກີດໂລດເນາະ. ເອົາ ມີແຕ່ຄັນຊິເວົ້າກະເຂດຫວງຫ້າມນະແຖວນີ້ເນາະ. ໂດຍ. ຢູ່ໄດ້ນອນສະເພາະຄົນດຽວ. ຄົນດຽວໄດ້ ຄົນດຽວ. ອັນຕະລາຍແບບນີ້. ອັນນີ້ເດ້ຊະ? ກໍເອົາອອກ. ໂອ້ ແໜ້ນຢູ່ນີ້ເນາະ. ປາດໂທ້ ໂພດດີໆນີ້ເນາະ. ເອົາ ໂອເຄຊະ ເອົານ້ອງ ອອກມາກ່ອນບາດນີ້ພີ່ນ້ອງ. ຄ່ອຍໆ ຄ່ອຍໆ ອັນນີ້ນີ້ນອນຢູ່ນີ້ເນາະ. ແລ້ວ ສ່ອງກ່ອນ ມັນຍັງໃສ່ຢູ່ເທິງນີ້ປະຕູ. ກ່ອງຫຍັງນີ້? ກ່ອງມີ ກ່ອງແບບຍັງບໍ່ທັນໄດ້ມີບໍ່? ກ່ອງເປົ່ານີ້ບໍ່? ໂດຍ ກ່ອງເປົ່າແຫຼະ. ເປັນກ່ອງເກັບເນາະ ຄັນຊິວ່າກໍ ໂອ້ ຢູ່ເຮືອນລາວລ້ຽງປາເດ້ນີ້ພີ່ນ້ອງເນາະ. ມີບໍ່ປາໃຊ່ບໍ່ຢູ່ເຮືອນເຈົ້າ? ມີ. ໂຕໃຫຍ່ບໍ່? ຍັງນ້ອຍໆຢູ່. ຕ້ອງເກືອຫຼາຍໆ ແລ້ວມັນຈັ່ງໃຫຍ່ໄວ. ໂອ້ຍ ເກືອຫຼາຍໆ ແລ້ວມັນກໍຕາຍແຫຼະ. ຕາຍບໍ່? ເອີ ເອົາຈົນມັນອີ່ມ ຈົນມັນຫາຍໃຈບໍ່ໄດ້ ມັນເປັນຫຍັງ? ໂອ້ ມັນຕາຍ. ວ່າຈັນເວົ້າວ່າ ເກືອໜ້ອຍດຽວ ອ້າຍວ່າເກືອຫຼາຍໂພດ ນີ້ກໍຕາຍໝົດແລ້ວປາ. ເອີ ຢ້ານວ່າເນາະ ມັນຈັ່ງໃຫຍ່ໄວເນາະ. ຄືຄົນນີ້ກິນຫຼາຍໃຫຍ່ໄວບໍ່? ໂອ້ ຄົນກັບປາມັນຕ່າງກັນແຫຼະ. ແມ່ນບໍ່? ນັ້ນແຫຼະ. ເອີ ເຮົາມີຕີນມີມື ປາບໍ່ມີດອກ. ມີແຕ່ກິນຢ່າງດຽວເນາະ. ໂດຍ ໄດ້ແຕ່ກິນຢ່າງດຽວ. ເອີ ເນາະ ເອົາ ນີ້ແຫຼະພີ່ນ້ອງເນາະ ທາງປະຕູກໍຢູ່ນີ້ເນາະ. ເອີ ໄປ ແລະ ຄ່ຳມືດແລ້ວຊະເນາະ ມີແຕ່ວ່າຫັ້ນແຫຼະ ອາບນ້ຳອາບໃນແລ້ວບໍ່ເນາະ? ຫຶ? ກິນແລ້ວບໍ່ເຂົ້າ ຈາແລ້ວ? ກິນແລ້ວ. ປ້າ ກິນແຕ່ໄວແທ້. ເອົາ ສາ ຄ່ຳມືດແດ່ມື້ນີ້ພີ່ນ້ອງເອີຍ. ດຽວມື້ອື່ນພຸ້ນແຫຼະ ຄັນວ່າຊ່ວງ ພວກລາວໄປລ້ຽງງົວເນາະ. ໂດຍ. ຕອນແລງເຈົ້າກັບມາແມ່ນບໍ່? ໂດຍ. ສ່ຳ 4 ໂມງ 5 ໂມງປານນັ້ນແຫຼະ. 4 ໂມງ 5 ໂມງເນາະ. ໂດຍ. ເອີ ເອົາ ກໍຈັ່ງວ່າກັນຫັ້ນແຫຼະພີ່ນ້ອງ. ບໍ່ເຊີນເຂົ້າມາລອບໜຶ່ງນີ້ໄດ໋ນະ ບໍ່ເຫັນ ກໍເລີຍເຂົ້າໄປບ້ານແກ້ງຫຼວງນາຍ ກໍເລີຍກັບເຂົ້າມາອີກຈົນມືດນີ້ແຫຼະ. ເອີ ຫົວພີ່ນ້ອງເອີຍ ນ້ອງລັງ. ເອີ ເອົາ ດີແລ້ວເນາະ. ເອົາ ລະວັງເນາະ ຄ່ອຍໆ ຄ່ອຍ. ໂອ້ ນີ້ກໍເບິ່ງ ອີກແລ້ວ ຍັງຫາ ໂອ້ ຍັງຢູ່ວັບນີ້ ມັນກໍຍັງອອກໄດ້ເນາະ. ໂອ້ຍ ໄປພຸ້ນແຫຼະນີ້ເນາະ. ໂອ້ຍ ດີລະ. ເອົາ ອີກບໍ່ນານກໍລໍໄດ້ ຊິໄດ້ຢູ່ໄດ້ເຮືອນໃໝ່ແຫຼະເນາະ. ເອົາ ເຊີນເດີນ້ອງເດີ ອັນບໍ່ຊຽງເດີນທາງກ່ອນບັດນີ້ເດີ. ໂດຍ. ເອົາ ຢູ່ດີມີແຮງເນາະ. ໂດຍ ສະບາຍດີ. ເອົາລະພີ່ນ້ອງ ທັງນ້ອງລັງເນາະ. ອັນນັ້ນ ອັນຂອໄມ້ແດ່ ໃຫ້ພາກັນພັກຜ່ອນເນາະ ພຸ້ນລະພີ່ນ້ອງເອີຍ. ທາງນ້ອງເພິ່ນຍັງບໍ່ເມື່ອຍ ມາແຕ່ລ້ຽງງົວ. ອັນແລກກັບເຂົ້າ ອັນນ່າເປັນພວກຍ່າງເດີ. ໂດຍ. ອັນນ່າຍ່າງ ອັນເຈົ້າເອົາໄປ ໄຟຍັງລຸກໄປຈຸ ແລ້ວເອົາໄປອຸ່ນເດີ. ໂດຍ. ໂອ້ ໄປພີ່ນ້ອງເອີຍ ຄ່ຳມືດແລ້ວ. ໄມ້ນີ້ຍັງມາບໍ່ທັນຄົບເນາະ. ເອົາໄປເລີຍເດີ. ກັບກ່ອນ ກັບກ່ອນ. ພໍດີມາເປີດຄລິບ ແລ້ວກະໂທຫາທາງອ້າຍເພິ່ນເນາະ ພີ່ນ້ອງເນາະ. ມື້ອື່ນນີ້ເພິ່ນວ່າຊິມາສົ່ງໄມ້ທາງແມ່ນ້ອງເອິງເນາະ. ຝາກພີ່ຝາກນ້ອງເຮົາ FC ລຸ້ນຊົມເບິ່ງນຳກັນເລີຍພີ່ນ້ອງເດີເນາະ. ຄັນວ່າຟ້າຝົນບໍ່ຕົກໄດ໋ພີ່ນ້ອງ ຖ້າວ່າຟ້າຝົນເປັນໃຈເນາະ. ໄມ້ມາແລ້ວກໍແທ້ໆ ພີ່ນ້ອງ ເຮົາກໍຈະໄດ້ຕິດຕາມເບິ່ງນຳກັນອີກເນາະ. ໄປລ່ຳລາກ່ອນເດີພີ່ນ້ອງເດີເນາະ. ບຸກມາຢ້ຽມຢາມທາງນ້ອງລັງນຳກັນອີກເນາະ. ຖືວ່າຮອບທີສອງກໍບຸກໄປໝ່ອງຫຼັບໝ່ອງນອນ ເຫັນແລ້ວກໍ ໂອ້ຍ ພີ່ນ້ອງ ສະເທືອນໃຈແຮງອີ່ຫຼີ ສຸດໆເລີຍເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ. ມືດແລ້ວພີ່ນ້ອງ.